ເມືອງພີນຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ. ໃນຕອນເຊົ້າວັນທີ 21 ຕຸລາ 2025 ຢູ່ສະໂມສອນບ້ານປະສົມໄຊ, ເມືອງພີນ, ແຂວງສະຫວັນນະເຂດ, ຄະນະຈັດຕັ້ງເມືອງພີນໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຄັ້ງທີ 7 ປະຈຳປີ 2024 ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທຳມະລາດ ມະນີວົງ ຮອງເລຂາພັກເມືອງ, ຜູ້ຊີ້ນຳວຽກພັກ, ພະນັກງານ, ມີບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາໜ່ວຍພັກອ້ອມຂ້າງເມືອງ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ບົວລຽນ ແກ້ວດວງດີ ກຳມະການພັກເມືອງ, ເລຂາໜ່ວຍພັກ ຫ້ອງການຊາວໜຸ່ມເມືອງ ໄດ້ຕາງໜ້າໃຫ້ບັນດາໜ່ວຍພັກໃນທົ່ວເມືອງ ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ຈາກນັ້ນ ສະຫາຍ ນາງ ຈອມແກ້ວ ແກ້ວໜູສິງ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 1906 ຄປພຂ ລົງວັນທີ 30 ເມສາ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຈຳນວນ 41 ໜ່ວຍພັກຂອງເມືອງພີນ ແລະ ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 2222 ຄປພຂ ລົງວັນທີ 13 ມິຖຸນາ 2025 ວ່າດ້ວຍການຕົກລົງເຫັນດີ ຮັບຮອງການອອກບັດມອບບັດສະມາຊິກພັກສົມບູນຂັ້ນແຂວງ ຊຸດທີ 34 ແລະ ຊຸດທີ 13 ຂອງເມືອງພີນ ທີ່ໄດ້ມາດຖານເງື່ອນໄຂຄົບຖ້ວນຈຳນວນ 170 ສະຫາຍ, ຍິງ 82 ສະຫາຍ ໃນຈຳນວນ 40 ໜ່ວຍພັກອ້ອມຂ້າງເມືອງ ໃຫ້ກຽດມອບໃບຢັ້ງຢືນ ແລະ ມອບບັດສະມາຊິກພັກ ໂດຍແມ່ນສະຫາຍ ທຳມະລາດ ມະນີວົງ ຮອງເລຂາພັກເມືອງ, ຜູ້ຊີ້ນຳວຽກການເມືອງ, ແນວຄິດວຽກພັກ, ພະນັກງານ.